ຫາເງິນແບບງຽບໆ, ເກັບເປົ້າໝາຍເອົາໄວ້ໃນໃຈ, ບໍ່ຈຳເປັນຕ້ອງບອກໃຜເລີຍ, ເພາະສິ່ງທີ່ພິສູດຄວາມເປັນເຈົ້າໄດ້ ມັນຄືຍອດເງິນໃນບັນຊີ, ບໍ່ແມ່ນຄຳເວົ້າທີ່ອວດອ້າງ ຫຼື ພາບລວງຕາປອມໆ. ຄົນທີ່ໝັ້ນຄົງຈິງ ບໍ່ເຫັນຈຳເປັນຕ້ອງປະກາດເລີຍ ແລະ ຄົນທີ່ເກັ່ງແທ້ກໍບໍ່ຈຳເປັນຕ້ອງສຽງດັງ. ເຂົາໃຊ້ເວລາໄປກັບການລົງມືເຮັດ, ບໍ່ແມ່ນເອົາເວລາໄປເປືອງກັບການເວົ້າ ເພື່ອໃຫ້ໄດ້ມາເຊິ່ງຄຳຍ້ອງຍໍ. ໃນມື້ທີ່ເຈົ້າຍັງບໍ່ສຳເລັດ ຫຼື ເຮັດຫຍັງຍັງບໍ່ເປັນຮູບເປັນຮ່າງ, ມັນກໍບໍ່ແປກດອກທີ່ຈະມີຄົນຖາມວ່າ ເຮັດໄປເຮັດຫຍັງ? ຢ່າຟ້າວຫົວຮ້ອນ, ບໍ່ຕ້ອງໃຫ້ຄຳຕອບດ້ວຍປາກ, ແຕ່ຕອບດ້ວຍຜົນຮັບໃນອະນາຄົດ. ແລະ ຕອນທີ່ເຈົ້າເຮັດມັນໄດ້ຈິງ, ຄວາມງຽບຂອງເຈົ້ານີ້ແຫຼະ ຈະກາຍເປັນສຽງທີ່ດັງທີ່ສຸດ. ຄົນທີ່ເຮັດໄດ້ກໍຈະເປັນພຽງແຕ່ຄົນສ່ວນໜ້ອຍ, ເພາະຄົນສ່ວນໃຫຍ່ເຂົາອາຍຄຳຄົນ, ເຂົາມັກຈະຄິດວ່າຄົນອື່ນຈັບຜິດຊີວິດເຂົາ. ເຊື່ອບໍ່ວ່າຄວາມເປັນຈິງ ບໍ່ມີຜູ້ໃດມາສຳຄັນຊີວິດເຮົາຂະໜາດນັ້ນ. ແລະ ຜູ້ທີ່ເຂົາເຮັດໄດ້ກໍມັກຈະເປັນຄົນທີ່ຄິດໜ້ອຍ, ເວົ້າໜ້ອຍ, ແຕ່ລົງມືເຮັດຫຼາຍກວ່າ. ສຸດທ້າຍແລ້ວເຮົາບໍ່ຈຳເປັນຕ້ອງພິສູດຕົວເອງກັບໃຜເລີຍເດ້, ແຕ່ເຮົາຈຳເປັນຕ້ອງພິສູດຕົວເອງກັບເວລາທີ່ເຫຼືອ ວ່ານັບຈາກນີ້ເປັນຕົ້ນໄປ ເຮົາຢາກເປັນເຮົາໃນເວີຊັນແບບໃດ? ເຮົາຢາກເປັນໃຜໃນອະນາຄົດທີ່ເຮົາເຄີຍວາດຝັນໄວ້? ມື້ນີ້ເຮົາຈະປ່ອຍໃຫ້ຄວາມຝັນເປັນເປົ້າໝາຍ ເພື່ອຈະເດີນໄປເຖິງມັນ ຫຼື ຊິປ່ອຍໃຫ້ຄວາມຝັນເປັນເລື່ອງເພ້ອຝັນ ທີ່ເຮົາໄດ້ແຕ່ຝັນ ເພາະເຮົາບໍ່ກ້າທີ່ຈະຍ່າງ. ຢ່າເປັນຄົນທີ່ຄິດເລັກຄິດນ້ອຍ, ຈົ່ງເປັນຄົນທີ່ຄິດແລ້ວທຳເລີຍ. ຢ່າເປັນຄົນທີ່ມີຂໍ້ຈຳກັດໃນຊີວິດ, ເພາະຄວາມເປັນຈິງອະນາຄົດມັນບໍ່ແນ່ນອນ. ຮີບເຮັດທຸກຢ່າງເພື່ອມີທຸກຢ່າງທີ່ເຈົ້າໃຝ່ຝັນຢາກຈະມີມັນໃນອະນາຄົດ.